ສະບາຍດີເບິດທຸກຄົນ, ມື້ນີ້ເຮົາພາມາຫຼິ້ນສວນ ສວນໃຜຄື ໝູ່ເຈ້ຫວອງ ໝູ່ເອື້ອຍເພິ່ນຫັ້ນແຫຼະເນາະ. ດຽວຊິພາທົວສວນລາວ ມີຕົ້ນໝາກມ່ວງ ມີຫຍັງຫຼາຍຢ່າງເນາະ. ດຽວຈັກໜ່ອຍເຮົາກິນເຂົ້າແລ້ວຊິພາໄປເລາະນຳກັນເລີຍ. ເຈ້ຫວອງກໍເປັນໂຕເດ້. ເຈ້ຫວອງເປັນໂຕຜູ້ໃຫຍ່ແລ້ວຫວາ? ຜູ້ໃຫຍ່ແລ້ວ. ເປັນໂຕມາໄດ້. ນີ້ເພງໄດ້ບໍ່? ໃຫ້ດູ. ນີ້ມັນແດດ. ໂອ້ ດຽວນີ້ບໍ່ທັນແດດ ດຽວນີ້ນະ ໄດ້ ພໍດີກິນເຂົ້າແລ້ວ ບໍ່ແດດ. ບໍ່ແດດ ເປັນຫຍັງ? ອົດເອົາ. ຍັງມີອີກບໍ່? ກິນກ້ອຍປາ ແກງໜໍ່ໄມ້ ຍຳສະຫຼັດ. ສຸກແລ້ວນະ. ໝາໂງ່. ເມື່ອຍຄະລຳເດ້. ຕຳ ເອົາຈານມາແບ່ງ ເນາະ. ຄະລຳຫຼາຍແລ້ວເຮົາກໍເມື່ອຍ. ໃສ່ຂອງເຈົ້າເດ້ ຖ້ວຍ. ເອີ ຢູ່ນີ້. ເຈົ້າເອົາໄປນີ້ກ່ອນ ເອົາໄປນີ້. ມາ ທຸກຄົນເຂົ້າມາ. ມາ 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 ມາ. ປິກນິກເດ້ ແບບປິກນິກ ຄົນເຂົ້າໃຈວ່າປິກນິກ. ລູກສາວຈະຊິຖ່າຍຮູບນະ. ເອີ ນັ່ງຂ້າງນີ້ເດ້. ຢູ່ຫັ້ນຕົ້ນນີ້ຫຼັງໜຶ່ງ ມັນມີຕົ້ນໄມ້ຢູ່ນີ້ຫຼັງໜຶ່ງ ມີຕົ້ນອັນນັ້ນອີກຫຼັງໜຶ່ງ ອັນນີ້ຕົ້ນໜຶ່ງ. ມັນໄປເບິດສີ່ຫຼັງຫວາ? ມັນໄປເບິດສີ່ຫຼັງເລີຍ. ເອີ ມັນກໍໄປແລ້ວ. ຄັນຍາມນ້ຳຄືຊິຄັກໜ້ອຍເຄີ. ນີ້ກໍຊິຂຶ້ນມາແບບຫຼາຍໆ. ອັນນີ້ມັນ ຝົນມັນຍັງບໍ່ຕົກຄັກ. ໂອ້ຍ ຕົ້ນບັກຫຸ່ງມີດອກ. ມັນຕ້ອງ ຝົນຕ້ອງຕົກຕໍ່ເນື່ອງເປັນທິດເປັນ ຄືໝາໂງ່. ເບິ່ງໜໍ່ໄມ້ ມັນຢາກສະທ້ອນແສງເນາະ. ບໍ່ ເຈົ້າເຫັນ ແມ່ນແລ້ວນີ້ ໄດ້ແລ້ວບໍ່ນີ້? ກິນໄດ້ແລ້ວບໍ່ນີ້? ກິນໄດ້ແລ້ວ. ໂນ່ນ ເນາະ ສຳລັບໜໍ່ອັນນີ້ນະ ໜໍ່ຕ່ຳຈະບໍ່ຄັກເອເທີ. ຕ້ອງເປັນໜໍ່ສູງແບບນີ້ ມັນຈຶ່ງອ່ອນ. ແມ່ນ ໜໍ່ຕ່ຳມັນຢາກແຂງ. ຕົ້ນເປົ້າ. ແມ່ນຫຍັງຕົ້ນເປົ້າ? ໃບໜາດໃບເປົ້າທີ່ວ່າ ອັນນີ້ທີ່ວ່າແບບຄົນເກີດອຸບັດຕິເຫດຫຍັງ ລົ້ມຊ້ຳໃນ ເຂົາເຈົ້າເອົາໄປຍ່າງກັນເດ້ ໃສ່ໄຟ ເຫັນບໍ່? ໂອ້ ໃບນີ້ນີ້ກໍ ເອີ ແມ່ນລະ. ໂອ້ຍ ກິນສະຫວາດສະເຫວີຍທຸກຄົນເອີຍ. ມີໃບຜັກติ้ວອີກເດ້. ເລາະຊົມສວນເພິ່ນກ່ອນ. ອັນໜໍ່ຫຼາຍໜໍ່ຫຍັງຢູ່ໃນຮຽນ ທັງໃນອັນທີ່ແມ່ປ້າຍັງບໍ່ທັນໄດ້ຖາງໄດ້ຫຍັງ. ໂອ້ ມັນມີອັນພະລານ ເນື້ອທີ່ດິນນີ້ກວ້າງ ມີພະລານຫີນ 2 ເຮັກຕາ. 2 ເຮັກຕາ. ມີພະລານຫີນນະຢູ່ໃນ. ເອີ ຄົນມີຈັ່ງຊີ້ຄົນຊິຊວຍ ເປັນພຽງໆ ທາງຫຼັງລະແມ່ນອັນນັ້ນ ເນາະ ຕາດປາໄຫຼ. ຄັກແທ້ ປາໄຫຼຫວາ? ໂອ້ ຕາດປາໄຫຼ ຄືບໍ່ເຄີຍໄປຈັກເທື່ອ. ຕົວໃດ? ຕົວນີ້ຫວາ? ຊິຂາຍຊັ້ນບໍ່? ເວົ້າຊື່ ເອີຍ ຂາຍນີ້ຄຸບເລີຍເດ້ນີ້. ເວົ້າບໍ່ໄດ້. ໜໍ່ຫຼາຍນີ້ມັນເອົາໄດ້ແມ່ນບໍ່? ບໍ່ໄດ້ມີເຈົ້າຂອງຕິ? ກໍລາວນີ້ແຫຼະເຈົ້າຂອງ. ເອີ ກໍຍັງວ່າຮອດພຸ້ນລະ ສວນ ອໍ ສວນລາວຈະແມ່ນກວ້າງ ແຕ່ເບື້ອງນັ້ນເຮົາບໍ່ທັນໄດ້ຖາງ ມັນເປັນຕົ້ນໄມ້. ເຮົາໃສ່ເສົາຫຼັກເຂດລະ ອັນໄລ່ເທົ່າໃດກັນແທ້? ເຂົາຂາຍເທົ່າໃດ? ດິນນະແມ່ ແມ່ເສຍກະລົມ ຕອນນັ້ນລູກຫຼານ ແມ່ນເລີຍ ອັນນີ້ແຫຼະລົມນະ ແມ່ລູກໃຫ້ຫຼານແດ່ ຈັກເຮັກຕາໜຶ່ງຈະໄດ້ໄປ ໃຈຮ້ອນຫຼາຍ ເຮັກຕາໜຶ່ງກໍຈັກແສນບາດ ເຈົ້າໃຈຮ້ອນ. ເອີ ໄດ້ແລ້ວ. ໄປເບິ່ງປ່າໜໍ່ໄມ້ໄປ. ເຈົ້າເບິ່ງ ໃສ ເປັນໂລກແລ້ວນະ. ວາຍ ຕື່ນ ຕື່ນອີ່ຫຍັງ? ກິນຈຽວ ຢູ່ໃສ? ໄປແລ້ວ ມັນບໍ່ໄປ. ມີເທົ່າໃດ ມີ ໄປ ເຮົາໄປເລາະເບິ່ງ ໄປເລາະເບິ່ງສວນ ໄປເລາະເບິ່ງສວນເອົາໄລ ບໍ່ຈຳເປັນຕິຫວາ? ປ້າ ຈະແມ່ນຈະມີຊິເດ້ເນາະ ພຸ້ນ ນີ້ ໂອ້ ໄປເບິ່ງໜໍ່ໄລ ໄປເບິ່ງໜໍ່ໄລ. ເພື່ອນຫໍໄລ ມັນໄລເຮົາຫວາ? ບໍ່ມີ ຍັງບໍ່ອອກຊ້ຳທຸກຄົນ. ໂອ້ ຍັງບໍ່ມີ. ມັນບໍ່ອອກ. ມັນໜ້າໄປບ້ານເຂົາ. ໂອ້ ເປັນນ້ຳ ນ້ຳມານີ້ຄືຊິບໍ່ຄັກໆພຸ້ນເລີຍນີ້ເນາະ ໄດ້ປາ. ພາມາເລາະປ່າເລາະດົງທຸກຄົນ. ປາ ປາເຕັມເລີຍ. ມາກິນເຂົ້າສວນ. ປາມັນຄ້າງຢູ່ອັນນັ້ນນະ ມັນຄ້າງຢູ່ນ້ຳຕື້ນນ້ຳ. ຢາກມືດເນາະ ເຂົ້າບ່ອນມືດແລ້ວມັນກໍມືດ. ບໍ່ມືດດອກ ເວລາກໍດີເກີນ. ວ່າ ເຮົາຢູ່ບ່ອນກາງແຈ້ງເດ້ເນາະ ມັນກໍເລີຍມືດອີກເທື່ອ. ໄປ ເຮົາໄປເບິ່ງຕົ້ນໝາກມ່ວງ. ໂອ້ ນັ້ນບັກແຕງໂມ. ໂອ້ ນັ້ນບັກແຕງໂມ ນີ້. ກິນໄດ້ຫວາ? ບໍ່ເຫັນ. ໂອ້ ໝາກກອກໃສ່ກັບອັນຕຳບັກຫຸ່ງຫັ້ນນະ. ເອົ້າ ມັນຄືຫຼົ່ນໄວແທ້? ແມ່ນລະ. ໂອ້ ແມ່ນຫວາ? ນ້ຳລາຍແຕກເລີຍ. ລົດຊາດເປັນໃດ? ທຸເລດ. ໝາກກອກຫັ້ນແຫຼະ ໝາກກອກທີ່ມັນອັນນັ້ນ ກິນກັບບັກຫຸ່ງນະ ກິ່ນດຽວກັນເລີຍ. ຈັບກ້ອງໃຫ້ໄດ້ໄໝ? ໂອ້ ຕັກກະແຕນ. ໂອ້ ດອກ ຮະ ຈັບກ້ອງໃຫ້ໄດ້ໄໝ? ໄປ ໄປ ຊິພາໄປທົວ ມາຫຼິ້ນສວນ ມາຫຼິ້ນສວນຂອງເອື້ອຍໄອ້ເຄີ ຊິພາໄປເບິ່ງຕົ້ນໝາກມ່ວງ. ຕົ້ນອັນນີ້ມີແມງຄາມຢູ່ເດ້ເຄີ. ແມ່ນແລ້ວ. ເຄີຍເຫັນບໍ່? ໂຕມັນຄືເຂົາຂວາຍຫັ້ນນະ. ບໍ່ມີແລ້ວເດ້ ບໍ່ແມ່ນລະດູມັນ ບໍ່ມາດອກ. ໂອ້ ໄດ້ໝາກມ່ວງ ນີ້ ໂອ້ ມ່ວງງອມແງມ. ໂອ້ ມີເດ້ ມີໄຂ່ເດ້ນີ້. ກໍມີແຫຼະເນາະ ມີຮາງແລ້ວ. ໂອ້ຍ ໄປແຍ່ມັນຫຍັງ? ເອີ ໄປກວນມັນ. ໂອ້ ໝາກມ່ວງ. ປ້າ ລາວປູກ ລາວປູກຫຼາຍຂະໜາດ. ວ້າວ ໝາກມ່ວງ ໃຫ້ເບິ່ງດູ ໃຫ້ທ່ານຜູ້ຊົມເບິ່ງ. ໂອ້ ເກືອ. ໂອ້ ນີ້ແມ່ນໝາກມ່ວງ. ເອ ແປກ ເນາະ ເປັນຫຼາຍຢູ່ທຸກຄົນ. ເອີ ເປັນຫຼາຍເດ້ເນາະ ໄດ້ຫຼົ່ນ. ມັນຫຼົ່ນ ໄປເນາະ. ອຸ້ຍ ດຽວມັນຫຼົ່ນ. ເອີ ເອົາ ເຂົາເຈົ້າຊິຮ້າຍເຈົ້າແຫຼະ. ເອົາ ມັນຫຼົ່ນເດ້. ເຂົາຊິວ່າເຈົ້າເປັນລັກເດັດຂອງເຂົາ. ຖ່າຍໃຫ້ເຫັນກວ້າງໆເດ້. ນີ້ເປັນສວນໝາກມ່ວງເລີຍນະ ລາວຕັ້ງໃຈປູກເລີຍນີ້ນະ. ປູກໄວ້ກິນເດ້ພວກເຮົາ ໄວ້ເບິ່ງໄວ້ແຍງຫັ້ນແຫຼະ. ກິນນີ້ຄືຊິບໍ່ລ່ອນດອກ ແຕ່ຂະໜາດຕົ້ນດຽວຍັງກິນບໍ່ລ່ອນລະ. ບ້ານອ້າຍໂບ້ນີ້ເຕັມເລີຍໝາກມ່ວງລາວ. ຄັນແຕ່ຢາກກິນ ສະຫວາດສະເຫວີຍທຸກຄົນ. ຄັນແຕ່ຢາກກິນ ໃຜຢາກມາຫຼິ້ນກໍມາໄດ້ເດີທຸກຄົນ. ພຸ້ນນະ ອັນນີ້ມັນກໍຊິເບິດນີ້. ມັນຕ້ອງຖ່າຍປະມານນີ້. ມັນຫຼົ່ນອີກເນາະ. ຖ່າຍ ມັນຕ້ອງຖ່າຍປະມານນີ້. ມັນຫຼົ່ນ. ເຂົາກຳລັງເກັບຂອງເຂົາເຈົ້າ. ອູ້ເດ້ ກ້ອງກໍມີ. ໂອ້ ຕ້ອງຖ່າຍຕ່ຳໆຈັ່ງຊີ້ເນາະ ມັນຈຶ່ງເຫັນເຈົ້າ. ອ້າວ ທຸກຄົນ ຜູ້ໃດເພິ່ນເບິ່ງມັນຫຼົ່ນ. ເບິ່ງກ້ອງມາພີ້ນີ້. ອ້າວ ພຸ້ນນະ ອັນນີ້ມັນຫຼົ່ນເດ້ ພຸ້ນນະ ໃຫຍ່ເລີຍ. ປູກພ້ອມກັນເນາະ ມັນກໍຕ້ອງເປັນພັນດຽວ. ປາເດ້. ເອີຍ ມັນເຫຼືອງແລ້ວເດ້ເຄີ. ເດ້ ມັນເຫຼືອງແລ້ວ. ໂอ๊ຍ ມັນເນົ່າແລ້ວເດ້. ເຫ່ຍລະ. ໄປ ຊົມສວນພໍແລ້ວເນາະ ໃຫ້ເບິ່ງບັນຍາກາດ. ຖ່າຍຕໍ່ກັນ. ເອີ ຖ່າຍໄກ່ ໃສ່ໄກ່. ໂອ້ ເອີ ໂອເຄ. ໝາກຫຸ່ງ ໝາກຫຸ່ງນີ້ຕຳແຊບເດ້ນີ້. ອໍ ຕົວນີ້ສະຫວາດສະເຫວີຍທຸກຄົນ. ເຂົາກໍເດັດໄປຕຳແລ້ວເດີ. ແມ່ນລະ. ຕົ້ນບັກຫຸ່ງ ອັນນີ້ຜັກ ອັນນີ້ເປັນຜັກນາງເລີດ ຜັກອີເລີດ ເຂົາເຈົ້າກໍປູກ. ຖ່າຍໃກ້ໆດູ ຜັກອີເລີດ. ຂຶ້ນເອງເຂົາວ່າ. ບໍ່ ເຂົາເຈົ້າເອົາມາປູກອັນນີ້ນະ. ພຸ້ນ ຕົ້ນນັ້ນກໍບັກຫຼາຍ ໝາກຫຸ່ງ ກຳລັງປູກກໍມີ. ຖ້າລົມມັນເຢັນໆເລີຍ. ເອົາບໍ່? ເອີ ໄປເອົາໂລດ ເສຍດາຍຂອງ. ແມ່ຂ້ອຍຊິພະລາດອັນນີ້ແຫຼະ. ບັກມ່ວງ ເອົ້າ ຕົ້ມໄປຫຍັງ? ບັກມ່ວງມັນຫຼົ່ນ. ເຫັນມັນຫຼົ່ນພື້ນ. ມັນຫຼົ່ນຢູ່ພື້ນໃດ໋ ອັນນີ້ນະ. ເອີ ບໍ່ ເອົາໄປເກັບ. ບໍ່ມີບໍ່? ບໍ່ມີ ບໍ່ມີ ເຮົາເລາະເກັບຊື່ ໆ ບໍ່ ເລາະເບິ່ງ. ແລ້ວເອົາໄປມ້ຽນໄວ້ຢູ່ຫັ້ນ ເຜື່ອມີຄົນຢາກກິນ. ເຫັນມັນຫຼົ່ນ. ລູກອອກມາເດ້ ເມື່ອວານນີ້ເຕັມເບິດອັນນີ້ນະ. ຄັກເລີຍເນາະ. ໝູ່ເພິ່ນມາ 20 30 ຄົນ ແກງໜໍ່ໄມ້ນີ້ແຫຼະ. ຂວັນ ຂີ້ກົບແມ່ນບໍ່? ໂອ້ ມັນກໍໄດ້ກິນຢ່າງນີ້ ກົບທຳມະຊາດເດ້ນີ້ ມັນຕ້ອງມາຕົກຢູ່. ໂອ້ ລາວລ້ຽງເລີຍແຫຼະ ນີ້ ຕ້ອງລ້ຽງເລີຍ ຊິບໍ່ຕາຍ. ນີ້ປາດຸກກໍມີ ວ່າ ນີ້ປາດຸກ. ໂອ້. ແຊບເດ້ນີ້ ກົບທຳມະຊາດນີ້. ໂອ້ຍ ມັກຂະໜາດສຽງໄມ້ໄຜ່.